ເພິ່ນ. ມື້ນີ້ກະຄົນເອງກະຊິໄດ້ອອກໄຮ່ ອອກໄຮ່ໄປເຮັດວຽກເນາະ. ເຮັດນີ້ເລີຍ ອອກໄຮ່ແບບນີ້ເລີຍ. ນັ້ນກໍຄືລົດອອກເນາະ ມື້ນີ້ເນາະ. ແຕ່ອອກໄຮ່ແລ້ວກໍ ບ່າວຝົນກໍຊິມີຄລິບໃໝ່ເນາະ ມີຄລິບໃໝ່ແລ້ວກໍ ຄລິບທີ່ວ່າຖ່າຍຈາກເຮືອນຝົນເອງນີ້ເນາະ ທີ່ວ່າອອກຈາກເຮືອນເລີຍເນາະ ຕອນນີ້ເນາະ. ໄປເລີຍ. ນຳກັນເລີຍ ນີ້ທາງເມືອໄຮ່ເນາະ. ໂອ້ຍ ເດັດໆເນາະ ນະ ນີ້ກໍໄປເລີຍເນາະທຸກຄົນເນາະ. ຈັກໜ້ອຍກໍອາດຊິຮອດສວນ ບໍ່ໄກປານໃດດອກ. ທາງເມືອສວນ ເລີຍເນາະ. ນີ້ເລີຍ ໄປກັນເລີຍ. ນີ້ກໍໄປເຮັດວຽກເກົ່າເຊັ່ນເຄີຍ ຝັງລາກບົວ. ທຸກຄົນເນາະ ໂອ້ ຮ້ານຄ້າ ເຮົາໄປກັນເລີຍ ຈັກໜ້ອຍກໍຮອດໄຮ່ທຸກຄົນ. ເລີຍ. ຄ່ອນຂ້າງຊິຍາກໄປແດ່ໜ້ອຍໜຶ່ງເດີທຸກຄົນ ບ້ານນອກບ້ານນາ ບໍ່ແມ່ນໃນເມືອງ ບ້ານບ່າວຝົນ. ໄປເລີຍ. ມາເຮັດວຽກກັນມາ ມາ. ໄຮ່ບ່າວຝົນນີ້ກໍໄກເຕີບເດີທຸກຄົນເດີ ບໍ່ແມ່ນຊິໃກ້ໆໃດ ຄັນຍ່າງ ໂອ້ຍ ເສື້ອນີ້ປຽກໝົດຫຼັງແລ້ວເນາະທຸກຄົນເນາະ ເພາະວ່າມັນຮ້ອນເດີ ແມ່ນຢູ່ແຕ່ວ່າເມືອງປາກຊ່ອງ ແຕ່ວ່າທາງບ້ານບ່າວຝົນມັນຮ້ອນເດ້. ເລີຍ ຊົມກັນເລີຍເນາະ. 1,000 ນີ້ໄປທາງໃດວະ? ນີ້ ນີ້ເລີຍ ເສຍຄ່າທາງ ນີ້ ຂົວເສດໂຄດ. ພ້ອມໄປ ໄປນຳກັນທຸກຄົນ ໄປແລ້ວ. ຈັກໜ້ອຍກໍຮອດສວນ. ເນາະ ທຸກຄົນເນາະ. ສວນບ່າວຝົນນີ້ກໍໄກເດີພີ່ນ້ອງເດີ ທຸກຄົນ FC ທຸກຄົນ ໄປເບິ່ງຄລິບນີ້ກໍຢ່າລືມກົດໄລ້ເດີ ກົດໄລ້ກົດແຊ ຕິດຕາມບ່າວຝົນນີ້. ໃກ້ຂະໜາດເລີຍເນາະທຸກຄົນເນາະ. ໃຫ້ບ່າວຝົນເນາະນີ້ເນາະ. ເນາະ ລ້ຽວຊ້າຍ ເນາະ ເນາະ ກໍໃກ້ຈະຮອດໄຮ່ເນາະ ຕອນນີ້ເນາະ ຂັບໄປເລີຍ. ຫົນທາງກໍ ໂອ້ຍ ອາດຈະຫຍຸ້ງຈະຍາກແດ່ເນາະທຸກຄົນເນາະ ຕອນນີ້ເນາະ. ນີ້ມາຮອດໄຮ່ແລ້ວບາດນີ້ ນີ້ມາຮອດໄຮ່ບ່າວຝົນແລ້ວເນາະ ຕອນນີ້ເນາະ. ບ່າວຝົນກະຊິຄ່ອຍລົດເຂົ້າເລີຍ ນີ້ ນີ້ເລີຍ ຫຼັກຂົວບ່າວຝົນ ມີແຕ່ຫຼັກນ້ອຍໆທຸກຄົນ ນີ້ ນີ້ເດີ ໄຮ່ບ່າວຝົນທຸກຄົນ ຕອນນີ້ກຳລັງຊິເຂົ້າວຽກທຸກຄົນ. ໝົດສ່ຳນີ້ເດີທຸກຄົນເດີ ບ່າວຝົນກະຊິເຂົ້າໜ້າວຽກກ່ອນ ຕອນບ່າຍໆຈັກໜ່ອຍກະ ບ່າວຝົນກະຊິລົງຄລິບໃໝ່ເນາະ. ຂໍຂອບໃຈຫຼາຍໆ.